ສື່ມວນຊົນລາວກາຍເປັນກະບອກສຽງອັນສຳຄັນຂອງພັກ ແລະ ລັດຖະບານ, ເປັນຜູ້ສ່ອງແສງ ແລະ ສະທ້ອນໃຫ້ເຫັນຄວາມເປັນຈິງຂອງສະພາບການຕ່າງໆ ທີ່ເກີດຂຶ້ນທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້, ສື່ມວນຊົນຍັງມີບົດບາດສຳຄັນໃນການນຳສະເໜີຂ່າວສານທີ່ຖືກຕ້ອງ, ຮອບດ້ານ, ທັນເຫດການ ເພື່ອໃຫ້ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈສະພາບການຕ່າງໆໄດ້ຢ່າງຖືກຕ້ອງ. ໃນໂອກາດກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທ່ານ ຄຳສິງ ສີຫາເທບ ປະທານສູນສົ່ງເສີມຜະລິດຕະພັນລາວປອດສານພິດນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ເຖິງຄວາມສຳຄັນຂອງວຽກງານສື່ມວນຊົນ. ທ່ານໄດ້ໃຫ້ທັດສະນະຂອງສື່ມວນຊົນລາວວ່າ, ສື່ມວນຊົນເປັນກະບອກສຽງອັນສຳຄັນຂອງພັກ ແລະ ລັດຖະບານ ໃນການເຜີຍແຜ່ແນວທາງນະໂຍບາຍ, ກົດໝາຍ, ລວມໄປເຖິງຂໍ້ມູນຂ່າວສານຕ່າງໆ ໄປສູ່ປະຊາຊົນ. ສື່ມວນຊົນຍັງເປັນຂົວຕໍ່ລະຫວ່າງປະຊາຊົນກັບລັດຖະບານ, ໂດຍຍົກໃຫ້ເຫັນເຖິງຄວາມຄິດ, ຄວາມຕ້ອງການ ແລະ ບັນຫາຕ່າງໆໃນສັງຄົມ. ດັ່ງນັ້ນ, ສື່ມວນຊົນລາວໃນຍຸກໃໝ່ຕ້ອງກຳແໜ້ນ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ ແລະ ລັດຖະບານ, ໂດຍສະເພາະແມ່ນແນວທາງນະໂຍບາຍຕໍ່ກັບວຽກງານສື່ມວນຊົນໃນໄລຍະໃໝ່. ຕ້ອງເພີ່ມທະວີບຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເພື່ອເອົາມາຈັດຕັ້ງຜັນຂະຫຍາຍເຂົ້າໃນວຽກງານໃຫ້ປາກົດຜົນເປັນຈິງ. ຕ້ອງຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ຕ້ອງມີທັດສະນະທີ່ຖືກຕ້ອງ ແລະ ມີຄວາມຮູ້ຄວາມສາມາດ, ໂດຍສະເພາະການນຳໃຊ້ເຕັກໂນໂລຊີທັນສະໄໝ, ລະບົບປັນຍາປະດິດ AI ເຂົ້າໃນວຽກງານ, ຕ້ອງມີຄວາມຊຳນິຊຳນານ, ຄ່ອງແຄ້ວ ແລະ ກາຍເປັນມືອາຊີບທີ່ແທ້ຈິງ. ຜູ້ຜະລິດ ຜູ້ປະກອບການຜູ້ໜຶ່ງ ກໍຮູ້ສຶກດີໃຈທີ່ໄດ້ມີສ່ວນຮ່ວມໃນການສະໜັບສະໜູນສື່ມວນຊົນ ນັບຕັ້ງແຕ່ໜັງສືພິມ, ວິທະຍຸ ແລະ ໂທລະພາບ ແລະ ຖືວ່າຜະລິດຕະພັນລາວປອດສານພິດຂອງພວກເຮົານີ້ ນັບຕັ້ງແຕ່ເລີ່ມດຳເນີນການກິດຈະການ ຫຼື ການຜະລິດມາ ກໍໄດ້ຕິດພັນກັບສື່ມວນຊົນເນາະ, ໂດຍສະເພາະໂທລະພາບນີ້ແຫຼະ. ຖືວ່າສື່ມວນຊົນກໍມີສ່ວນສຳຄັນຫຼາຍໃນການເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ ໃຫ້ແກ່ສັງຄົມ, ໃຫ້ແກ່ປະຊາຊົນໄດ້ຮູ້ ແລ້ວກໍນຳເອົາຄວາມຄິດຄວາມເຫັນຕ່າງໆຂອງຜູ້ປະກອບການ ຫຼືວ່າບຸກຄົນທົ່ວໄປທີ່ວ່າໄດ້ປະສົບຜົນສຳເລັດ ຫຼືວ່າໄດ້ດຳເນີນການກິດຈະການຕ່າງໆ. ອັນນີ້ຖືວ່າເປັນສຳຄັນທີ່ສຸດເນາະ, ກໍຍ້ອນວ່າສື່ມວນຊົນເປັນປາກກະບອກສຽງ, ເປັນຜູ້ເອີ້ນວ່າພາຫະນະທີ່ເຮັດໃຫ້ສັງຄົມໄດ້ຮູ້ຢ່າງກວ້າງຂວາງ ຢູ່ທັງພາຍໃນ ແລະ ຕ່າງປະເທດ, ແລ້ວກໍເປັນບ່ອນທີ່ວ່າໄດ້ເຜີຍແຜ່ຜົນສຳເລັດ ຫຼືວ່າກິດຈະການຕ່າງໆຂອງສັງຄົມ ກໍໃຫ້ທົ່ວໂລກ ໃຫ້ທຸກຄົນໄດ້ຮູ້ ເປັນສື່ສານໃຈກາງທີ່ວ່າສຳຄັນທີ່ສຸດ. ຂ້າພະເຈົ້າເຂົ້າໃຈວ່າສຳຄັນທີ່ສຸດ. ດັ່ງນັ້ນ ໃນຖານະທີ່ຜູ້ໜຶ່ງທີ່ໄດ້ຮ່ວມໄມ້ຮ່ວມມືກັບສື່ມວນຊົນທຸກຂະແໜງການເປັນຢ່າງດີ, ຂ້າພະເຈົ້າກໍຮູ້ສຶກດີໃຈ ເຫັນວ່າສື່ມວນຊົນລາວເຮົານີ້ກໍຖືວ່າມີອາຍຸຍາວນານແຫຼະ ວ່າຊັ້ນຊະ 76 ປີ ວ່າຊັ້ນຊະເນາະ. ພ້ອມນັ້ນ, ສື່ມວນຊົນຕ້ອງເອົາໃຈໃສ່ຍົກລະດັບຄວາມຮູ້ ແລະ ທັກສະດ້ານພາສາຕ່າງປະເທດໃຫ້ສູງຂຶ້ນ ເພື່ອສາມາດເຂົ້າເຖິງ, ຄົ້ນຄວ້າ ແລະ ຕິດຕາມແຫຼ່ງຂ່າວສານຈາກສື່ຕ່າງປະເທດໄດ້ຢ່າງກວ້າງຂວາງ, ສາມາດກວດສອບຂໍ້ມູນຈາກຫຼາຍແຫຼ່ງທີ່ວິເຄາະ ແລະ ນຳສະເໜີຂ່າວສານສາກົນໄດ້ຢ່າງຖືກຕ້ອງ, ຮອບດ້ານ ແລະ ທັນສະໄໝ. ສື່ມວນຊົນນີ້ກໍຖືວ່າໄດ້ເຮັດໜ້າທີ່ອັນນີ້ຂອງເພິ່ນ, ກໍຂໍຖືໂອກາດນີ້ສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຕໍ່ສື່ມວນຊົນທຸກຂະແໜງການ ທີ່ໄດ້ໃຫ້ການເຜີຍແຜ່ ສະໜັບສະໜູນ ກໍວ່າແມ່ນເນາະ ໃຫ້ຄົນລາວເຮົານີ້ໄດ້ຮູ້ ໃຫ້ຄົນລາວເຮົາໄດ້ຊົມໃຊ້ຜະລິດຕະພັນລາວປອດສານພິດ. ດັ່ງນັ້ນນະ ສື່ມວນຊົນເຮົານີ້ຖືວ່າ ຕອນນີ້ເພິ່ນກໍອັນນັ້ນແລ້ວເດ້ ເພິ່ນກໍພັດທະນາໄປຫຼາຍແລ້ວເດ້ເນາະ, ມີເບິ່ງຢູ່ໃນມືຖືກໍໄດ້ເນາະ, ມີສົ່ງຂ່າວໄປທາງໃດກໍໄດ້, ມີໂຄສະນາໄປທາງໃດກໍໄດ້. ອັນນີ້ເພິ່ນກໍກ້າວໜ້າໄປສູ່ການນຳໃຊ້ AI ເນາະ ໃນການຫັນເປັນດິຈິຕອນເດ້, ກໍຄືເລື່ອງທະນາຄານ ເລື່ອງຫຍັງຕ່າງໆ ຂອງເຮົານີ້ແຫຼະ ມັນກໍລ້ວນແລ້ວແຕ່ເປັນວ່າເປັນດິຈິຕອນໝົດແຫຼະ. ເງິນເຮົາກໍບໍ່ໄດ້ຖື ມີຢູ່ໃນມືຖືນີ້ ໄປຈ່າຍແນວໃດກໍງ່າຍ, ຂະໜາດໄປຊື້ຜັກນີ້ກໍຍັງຈ່າຍໄດ້. ອັນນີ້ກໍຖືວ່າກ້າວໜ້າຫຼາຍໃດເນາະ. ມັນບໍ່ຄືເມື່ອກ່ອນ, ເມື່ອກ່ອນນີ້ຕ້ອງພົກເງິນໄປໃດ, ທີນີ້ບໍ່ພົກເງິນ ແລ້ວຂ້າພະເຈົ້າຄິດວ່າໃນຕໍ່ໜ້າໃນອາຊຽນເຮົານີ້ກໍອາດຈະສະດວກສະບາຍຫຼາຍແຫຼະ. ບໍ່ຕ້ອງຖືອີ່ຫຍັງນະ ຖືແຕ່ມືຖືນີ້ໄປຈີນບໍ ໄປຫວຽດນາມ ໄປຫຍັງຕ່າງ ກໍກົດເຂົ້າຢູ່ໃນນັ້ນ ຈ່າຍຕາມອັນນະ ບາໂຄດ ຈ່າຍຕາມອັນນັ້ນກໍໄດ້ໂລດ ຢູ່ໂຮງແຮມຢູ່ຫຍັງກໍຕາມ ຈ່າຍຕາມນັ້ນ ກໍຖືວ່າເຂົາລິງກັນ ໃນໂລກນີ້ມັນເປັນໄປແນວນັ້ນ. ສື່ມວນຊົນລາວມີບົດບາດສຳຄັນທີ່ບໍ່ສາມາດຂາດໄດ້ໃນສາມດ້ານຫຼັກໆ ຄື ດ້ານການເມືອງແນວຄິດ, ສື່ມວນຊົນແມ່ນເປັນຂົວຕໍ່ອັນສຳຄັນລະຫວ່າງພັກກັບລັດ ແລະ ປະຊາຊົນ, ເຮັດໜ້າທີ່ເຜີຍແຜ່ແນວທາງນະໂຍບາຍກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມໃຫ້ປະຊາຊົນເຂົ້າໃຈຢ່າງຖືກຕ້ອງ, ສ້າງຄວາມສາມັກຄີເປັນເອກະພາບໃນທົ່ວສັງຄົມ. ດ້ານການພັດທະນາ ແລະ ການສຶກສາອົບຮົມ ໂດຍເນັ້ນໃສ່ການໃຫ້ຄວາມຮູ້ ເປັນຕົ້ນແມ່ນການສົ່ງເສີມຄວາມຮູ້ດ້ານກະສິກຳ, ເຕັກນິກການຜະລິດ, ການສຶກສາ, ສາທາລະນະສຸກ ແລະ ການອະນຸລັກວັດທະນະທຳອັນດີງາມ. ສື່ມວນຊົນຊ່ວຍກະຕຸກຊຸກຍູ້ໃຫ້ປະຊາຊົນມີແນວຄິດສ້າງສັນ ແລະ ພັດທະນາຕົນເອງ. ດ້ານການປົກປ້ອງສັງຄົມໃນຍຸກທີ່ຂ່າວປອມແຜ່ລະບາດ, ສື່ມວນຊົນລາວທີ່ເປັນທາງການມີໜ້າທີ່ເປັນສະໜາມຮົບແນວຄິດ ເພື່ອຕອບໂຕ້ຂໍ້ມູນທີ່ບິດເບືອນ, ສະໜອງຄວາມຈິງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ.